ບາຍດີພີ່ນ້ອງ ສັງກະສີເດີພີ່ນ້ອງນີ້ ເຮົາກໍສັງກະສີເກົ່າເຮົາມາແທກຕັດໃຫ້ມັນໄດ້ພໍດີເດີພີ່ນ້ອງເດີ ຫາເລືອກເອົາໂຕສະພາບດີໆເນາະ ເຮົາຊິໄປມຸງເດີພີ່ນ້ອງ ໂຕນີ້ເຮົາກໍເຮັດແບບໝາຍແທກ ຈົບເຈືອເດີພີ່ນ້ອງເດີ ເຮັດຈົບດີ ເຄັ່ງຜຽກ ເໜັງຜຽກເນາະ ແລ້ວກໍຊິມາມຸງແຫຼະພີ່ນ້ອງ ບັດເຖິງເວລາລະ ວານນີ້ກໍບໍ່ໄດ້ໄປພີ່ນ້ອງ ພໍ່ທະວັນຊວນໄປກິນປາ ກໍເລີຍໂຈະໜ້ອຍໜຶ່ງ ກໍເລີຍບໍ່ໄດ້ເຮັດເນາະ ກໍຊິມາມຸງມື້ນີ້ແຫຼະພີ່ນ້ອງ ມຸງໃຫ້ມັນແລ້ວ ສຳເລັດເນາະມື້ນີ້ ໄກ່ນາກຳລັງຕີໃຫ້ມື້ນີ້ລະ ມາເລີ່ມມຸງກັນເລີຍພີ່ນ້ອງ ສະບາຍດີນະ ເຮັດສາຍໄປສາຍມາຢູ່ ສະບາຍດີຈ້າ ມາ ຫາເມຍເລີຍພີ່ນ້ອງ ມາຍື່ນສັງກະສີຊ່ອຍ. ໄປ ບາດນີ້ກໍຊິຂຶ້ນເລີຍພີ່ນ້ອງເອີຍ. ບາດນີ້ກໍຮຽບຮ້ອຍເດີພີ່ນ້ອງ ຄອກໄກ່ ສວຍງາມພີ່ນ້ອງເອີຍ ບໍ່ຢາກເຊື່ອເລີຍເນາະ ຊິມາແລ້ວມື້ນີ້ພີ່ນ້ອງເອີຍ ທາງເທິງເຮົາໃສ່ລົບເດີພີ່ນ້ອງ ດ້ານຂ້າງກໍໃສ່ປັ້ນລົມ ງາມໆ ສວຍໆ ເລີຍເນາະພີ່ນ້ອງເນາະ. ອັນນີ້ກໍເສົາຫຼັກຮົ້ວຂອງພໍ່ເຖົ້າວັນ ແຕ່ວ່າສາມຫຼັກ ເປັນເສົາໄມ້ແຂງແກ່ງດີເນາະພີ່ນ້ອງເນາະ ຕົວເກົ່າມັນດອກໄປເລີຍ. ໂອ້ຍ ຕໍ່ໄປເລີຍພີ່ນ້ອງ ແໜ້ນໜາຖາວອນປຶກໆ ເລີຍ. ຮຽບຮ້ອຍເນາະ ບັດນີ້ເຮົາກໍຊິມາເຮັດພີ່ນ້ອງເອີຍ ຮັງມັນແລ້ວບັດນີ້ ລັງໄກ່ ຫວ່າງໄກ່ງອຍ ລະຫວ່າງຄອນແຄນມັນແຫຼະພີ່ນ້ອງເອີຍ ດ້ານໃນກໍໄດ້ພີ່ນ້ອງ. ແລ້ວເຮົາມຸງແລ້ວເປີດຊົ່ວມືດນະພີ່ນ້ອງເນາະ ກວ້າງຂວາງດີພີ່ນ້ອງເອີຍ. ນ້ອຍແຕ່ກໍນ້ອຍງາມເນາະພີ່ນ້ອງເນາະ. ນີ້ ສ່ວນດ້ານໜ້າ ຖ້າບໍ່ຢາກເຊື່ອສີມືຕົວເອງເລີຍເດີພີ່ນ້ອງເດີ. ແລ້ວເນາະ ສວຍໆ ພີ່ນ້ອງເອີຍ. ມີແຕ່ໂຕນີ້ເຮົາຊິເອົາດິນມາຄູນຂຶ້ນອີກເດີພີ່ນ້ອງເດີ. ໄມ້ແປ້ນມາແອ້ມແລ້ວຄູນດິນຂຶ້ນອີກ. ໂຕທາງນອກມັນລະມັນຢາກຫຼົບເນາະພີ່ນ້ອງເນາະ. ຄູນດິນຂຶ້ນໜ້ອຍໜຶ່ງ. ດິນກໍຊິໄປຂຸດເອົາແຖວດິນພຸ້ນແຫຼະພີ່ນ້ອງ. ມັນໂນນໆ ເນາະ. ດິນມັນໂນນແລ້ວຂຸດໃຫ້ມັນສະໝ່ຳສະເໝີ ແລ້ວກໍມາຖົມຄອກໄກ່. ຫວ່າງນີ້ແຫຼະກໍໜ້າຂຸດດິນເຂົ້າພີ່ນ້ອງ. ສວຍໆ. ເອົາ ສຳເລັດພີ່ນ້ອງເອີຍ ສຳເລັດເສັດສິ້ນງານໜັກ. ມີແຕ່ໂຕມັນເບົາ ຄືວ່າງານເຮັດຄອນເຮັດແຄນເຮັດຮັງມັນກະ ຈັ່ງວ່າກັນໃໝ່ເນາະພີ່ນ້ອງເນາະ. ມີແຕ່ເຮົາເສັດຄອນປຶບ ແລ້ວເອົາຂີ້ແກບມາໃສ່ເດີພີ່ນ້ອງ ວາງພື້ນມັນເນາະ ໃຫ້ໄກ່ສະ. ຫຼັງຈາກໄກ່ເຂົ້າໄປໃນປຶບລະ ອັດປະຕູໄວ້ຈັ່ງຊີ້ພີ່ນ້ອງເອີຍ ໃຫ້ມັນລຶ້ງຄອກຈັກ 3-4 ມື້ເນາະພີ່ນ້ອງເນາະ. ໄກ່ກໍເທົ່ານີ້ລະ ແລ້ວກໍໄກ່ແມ່ລູກອ່ອນ. ສອງສາມໂຕເນາະພີ່ນ້ອງເນາະ. ເສັດຄອນແລ້ວກໍເສັດອີ່ສັງກໍເຂົາເອີ້ນບັນໄດ ບັນໄດໄກ່ ໃຫ້ໄກ່ໄຕ່ຂຶ້ນນອນນະພີ່ນ້ອງ. ດຽວກໍໜ້າຊິຕົບແຕ່ງທາງໃນເດີພີ່ນ້ອງເນາະ ຫຼັງຈາກລົງຄລິບນີ້ແລ້ວເນາະ. ຕົບແຕ່ງທາງໃນ ເຮັດຄອນ ເຮັດຄັນໄດ ເຮັດລັງມັນ ວ່າລັງກໍຊິເອົາລັງເກົ່າແຫຼະພີ່ນ້ອງເອີຍ ເພາະວ່າຍັງໃຊ້ດີຢູ່ ລັງເກົ່າມັນລະ. ໄຮ່ກໍຊິຫາຫຍັງມາຈັດການມັນ ເປັນໄຮ່ກອກໄຮ່ໄກ່ ໄກ່ກໍຊິຍົກມາກັບເມຍສອງຄົນພີ່ນ້ອງ ຂອງອະນຸບານ. ອັນນີ້ໄກ່ແມ່ລູກອ່ອນເຮົາ ເບິ່ງດູ ໄປເບິ່ງລູກມັນຄົບດູພີ່ນ້ອງ ຈັກໂຕແລ້ວເນາະ ຄົບບໍ່ວະ? ຄົບແລ້ວ ຄືກັນນະວ່າພີ່ນ້ອງເອີຍ ມີແຕ່ເຮັດເຄຍທາງໃນແລ້ວປຶບ ແລ້ວເບິດປຶບ ແລ້ວເອົາໄກ່ມາປ່ອຍ ໄປຊື້ໄກ່ມາລົງເນາະພີ່ນ້ອງເນາະ. ເອົາໄກ່ແມ່ຈັກສີ່ຫ້າໂຕນັ້ນແຫຼະພີ່ນ້ອງເອີຍ ໃຫ້ມັນອອກແມ່ແຜ່ລູກມັນຍາບໆແຖວເດີ່ນເນາະພີ່ນ້ອງເນາະ. ມັກໂຕໃດກໍຂ້າກິນ ແຂກຄົນໄອ້ນ້ອງມາກະແນວນີ້ແຫຼະພີ່ນ້ອງເອີຍ ລ້ຽງໄກ່ຕີແດ່ ໄກ່ລາດນະ. ໂອເຄ ສຳລັບຄລິບນີ້ກໍລາພີ່ລານ້ອງໄປກ່ອນເດີພີ່ນ້ອງເດີ. ຂອບຄຸນທຸກໄລທຸກເມັນທຸກຄົນເຂົ້າມາຮັບຊົມຊ່ອງການາຕາອ້ນເດີພີ່ນ້ອງເດີ. ພົບກັນຄລິບໜ້າເນາະ ບາຍບາຍ.